ໂທ້ ທຸກຄົນ ເຮັດຄອກໄກ່ບໍ່ນະຮະ? ປາດໂທ້ ຄອກໄກ່ຊະມາງາມແທ້ທຸກຄົນ. ໂທ້ ຄົນໃດເພິ່ນເຮັດແນວໃດນີ້ຮະ? ຍັງງົງຢູ່ເນາະ. ເພິ່ນເຮັດຢູ່ນີ້ແຫຼະ ຕາມຜູ້ໃຫຍ່ເພິ່ນບອກ. ໂອ້ ງາມອີ່ຫຼີທຸກຄົນເອີຍ. ປາດໂທ້ ຍັງແຕ່ໂຕນີ້ເນາະ ອ້າຍດອນເນາະ. ຈະມື້ນີ້ຊິໄປຕັດໄມ້ໃສ່. ຕັດໄມ້ເພິ່ນບໍ່ໄດ້? ມື້ນີ້ແຫຼະຊິໄປຕັດ. ອໍ ມື້ນີ້ຊິໄປຕັດ. ໂດຍ ຊິເຮັດອັນນີ້. ອີຊ່າງ ມື້ເຊົ້ານີ້ຄືແປກແທ້ ແມ່ຄຳຕາມາຫາເຈົ້າບໍ່? ລາວຫາຂ້ອຍຈະຢາກໄດ້ຄຣີມນີ້ນະ ແຕ່ດຶກ ລາວປຸກຂ້ອຍເຊົ້ານີ້. ເຈົ້າຕື່ນແລ້ວລະມາ? ກຳລັງຊິຕື່ນ. ກຳລັງຊິຕື່ນ. ໂດຍ. ລາວປຸກຢາກໄດ້ຄຣີມ. ໂດຍ. ຄິດວ່າລາວມາຫາໂດດໂທນ ຕັ້ງກະດີໃຈ. ບໍ່ເນາະ ຢອກເພິ່ນຊື່ໆເນາະ. ແມ່ນໆໆ. ຢອກເພິ່ນຊື່ໆ. ອ້າຍດອນວ່າເພິ່ນມາຫາທຸກຄົນເນາະ ເຮົາກໍເລີຍເຊື່ອ ສຸດທ້າຍເພິ່ນມາເອົາຄຣີມ. ທັກທາຍສະບາຍດີຍາມເຊົ້າໆເນາະທຸກຄົນເນາະ. ຄືຕອນນີ້ບ່າວສັນຍາກໍໄດ້ມາທີ່ກະຕ໊ອບອ້າຍດອນເນາະທຸກຄົນເນາະ. ບໍ່ຮູ້ວ່າເພິ່ນໄປໃສ. ປາດໂທ້ ທຸກຄົນ ເຮັດຄອກໄກ່ບໍ່ນະຮະ? ປາດໂທ້ ຄອກໄກ່ຊະມາງາມແທ້ທຸກຄົນ. ໂທ້ ເອົາ ສະບາຍດີອ້າຍດອນ. ໂດຍ ສະບາຍດີ. ໂອ້ ຊະມາງາມແທ້ຄອກໄກ່ນີ້ອ້າຍ. ງາມບໍ່? ງາມແລ້ວນີ້. ໂດຍ ງາມ. ປາ ຫາໝ່ອງໃດທຽບບໍ່ໄດ້ເລີຍເດ້ນີ້ໃດ. ງາມ. ກໍເຮັດ ຕອນແລກເຫັນບໍ່ເຄີຍເຮັດຈັກເທື່ອຄອກໄກ່ນະ. ບໍ່ແລ້ວຈັກເທື່ອ. ບາງກໍເຮັດຕອນແລກ ທີແລກເຮັດນະ ເຮັດນະ ຕອນທຳອິດບໍ່ ກໍເຮັດນີ້. ກໍເລີ່ມເຮັດທຳອິດນະ. ໂດຍ. ບໍ່ເຄີຍເຮັດຄອກໄກ່ຈັກເທື່ອ. ບໍ່ເຄີຍເຮັດຄອກໄກ່ຈັກເທື່ອ. ໂດຍ. ເອີ ເວົ້າງ່າຍໆວ່າເຮັດຄັ້ງແລກ. ເຮັດຄັ້ງແລກ ຄັ້ງແລກ ເຮັດຄັ້ງແລກ. ຄິດວ່າເຮັດຕອນແລກເນາະ. ບໍ່ ເຮັດຄັ້ງແລກ. ເຮັດຄັ້ງແລກ ບໍ່ເຄີຍເຮັດຈັກເທື່ອ. ໂດຍ. ເຈົ້າເຮັດໄປໄດ້ ໄປເຂົ້າເບິ່ງທາງໃນໄປ. ທຸກຄົນເອີຍ ເພິ່ນເຮັດແນວໃດນີ້ຮະ? ຍັງງົງຢູ່ເນາະ. ເພິ່ນເຮັດຢູ່ນີ້ແຫຼະ ຕາມຜູ້ໃຫຍ່ເພິ່ນບອກ. ໂອ້ ງາມອີ່ຫຼີທຸກຄົນເອີຍ. ປາດໂທ້ ຍັງແຕ່ໂຕນີ້ເນາະ ອ້າຍດອນເນາະ. ຈະມື້ນີ້ຊິໄປຕັດໄມ້ໃສ່. ຕັດໄມ້ເພິ່ນບໍ່ໄດ້? ມື້ນີ້ແຫຼະຊິໄປຕັດ. ອໍ ມື້ນີ້ຊິໄປຕັດ. ໂດຍ ຊິເຮັດອັນນີ້ບ່ອນ ບ່ອນມານອນເນາະ ອ້າຍດອນເນາະ. ໂດຍ. ເພິ່ນຊິໄປຕັດມື້ນີ້ທຸກຄົນເອີຍ ເຮັດບ່ອນມານອນເພິ່ນວ່າ. ອັນນີ້ບໍ່ໄດ້ວ່າແຕ່ໄກ່ເດ້ນີ້ ຄັນໄກ່ຍັງບໍ່ທັນໄດ້ນອນ ຄົນນອນກໍໄດ້ເດ້ດອນອັນນີ້. ໄດ້ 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 ໄດ້. ທຸກຄົນເອີຍ ມັນສະອາດດີເນາະ ໄປປູອັນນີ້ເນາະ. ໂດຍ. ໂອ້ ຄັກໆໆໆ ແຕ່ວ່ານ້ຳມັນຂຶ້ນໄດ໋ດອນ. ຮະ? ຈະປູເພິ່ນບໍ່ໄດ້ນີ້? ປູເມື່ອວານນີ້. ເອີ ເມື່ອວານນີ້ບໍ່ເຊື່ອ ເຈົ້າຮື້ລອງເບິ່ງດູ. ຮື້ລອງເບິ່ງດູທຸກຄົນ. ອັນນີ້ ໂອ້ ຊຶມໆ ປຽກໝົດເລີຍ ເຫັນບໍ່? ປຽກແທ້ ໂດຍ. ປຽກໝົດ ເຫັນບໍ່? ແມ່ນ. ມັນເປັນເຫື່ອໄດ໋ດອນ. ໂດຍ. ເປັນເຫື່ອໄດ໋ທຸກຄົນເອີຍ ເພາະວ່າບ່າວສັນຍາເຄີຍປູເຂົ້າລອງເບິ່ງ. ແມ່ນ. ຂະໜາດປູເຂົ້າຫັ້ນແດດໄດ໋ດອນ ແດດອີ່ຫຼີຫຼໍ ບັດ ໂດຍ ປັ່ນເຂົ້າແລ້ວໄປຮື້ ປ້າ ເປັນນ້ຳໝົດເລີຍ. ເປັນນ້ຳແລ້ວ. ມັນເປັນເຫື່ອເນາະ. ໂດຍ. ເອົາ ຊື້ຂອງກິນມາຝາກອ້າຍດອນ. ໂອ້ ຂອບໃຈຫຼາຍ. ໂດຍ. ຊື້ໝາກຖົ່ວກັບປີ້ງໄກ່ທຸກຄົນເອີຍ. ໂດຍ. ເອີ ເຮັດເມື່ອວານນີ້ເນາະ. ໂດຍ. ບ່າວລານະຈັບຊ່ອຍ. ບ່າວລານະຈັບຊ່ອຍ. ບ່າວລາ ລາໃຫຍ່. ໂອ້ ລາໃຫຍ່ເນາະ. ໂດຍ. ຫອບໝົດເລີຍທຸກຄົນນີ້ເນາະ. ສະບາຍ ໝ່ອງຢູ່ໝ່ອງນອນ. ໂອ້ຍ ຄັນຂ້ອຍເອົາຕຽງເຂົ້າໄດ້ນີ້ ຂ້ອຍຊິເຂົ້າມານອນອັນນີ້ໄດ້ດອນເອີຍ. ໂດຍ ແມ່ນ. ອີກຢ່າງມັນກໍກັນຍຸງນະທຸກຄົນ ກັນຍຸງວ່ານີ້. ເອີ ຄັກເນາະອ້າຍເນາະ. ໂດຍ. ມື້ນີ້ເພິ່ນຊິໄປຕັດໄມ້ທຸກຄົນເນາະ ກໍຄືເພິ່ນຊິເຮັດຈາກເສົານີ້ໄປຫາເສົານັ້ນ ເພິ່ນວ່າເນາະ. ໂດຍ. ເຮັດໃຫ້ມັນລະອຽດລະອອງທຸກຄົນ. ແຕ່ວ່າເຮົາກໍ ໂອ້ ດີອົກດີໃຈເຫັນເພິ່ນໄດ້ທຸກຄົນເອີຍ. ໂດຍ. ສວນນີ້ອາດຈະເປັນນຳຫຼັງເລີຍບາດນີ້ເນາະອ້າຍເນາະ. ໂດຍ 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 ເຮັດແລ້ວຕົວນີ້ກ່ອນ ເຮັດແລ້ວກ່ອນ. ເຮັດແລ້ວອັນນີ້ສຳເລັດຈັ່ງເຮັດສວນ. ໂດຍ. ເພາະວ່າເພິ່ນກໍເຮັດສວນເດ້ທຸກຄົນ ຂະຫຍັນຂັນແຂງ ເຮັດທຸກສິ່ງທຸກຢ່າງທີ່ມັນມີເນາະ. ໂດຍ. ໄປ ອອກນອກໄປ ຄົນເອີຍ. ເອົານະແມ່ ຂອງກິນເຈົ້າຫະ. ເອີ ປະນີ້ເນາະ. ເອົາໄປ ປະກະປະທຸກຄົນເອີຍ. ປະກະປະເພິ່ນວ່າ. ອຶບ ອັບ ປາດໂທ້ ຄັກເລີຍເນາະ ອ້າຍດອນເນາະ. ໂດຍ. ໄຟໂຊລາເຊວນີ້ມັນກໍຫຸ່ງຢູ່ບໍ່ອ້າຍກາງຄືນ? ຫຸ່ງ ຖ້າແດດນີ້. ກຸ້ມຢູ່ບໍ່? ຄືວ່າໝົດແລ້ວນີ້. ມັນບໍ່ແດດນະ. ມັນກໍບໍ່ກຸ້ມແລ້ວເນາະ. ບໍ່ແດດບໍ່ໄດ້ວານນີ້. ອີ່ຊ່າງມື້ເຊົ້ານີ້ຄືແປກແທ້ ແມ່ຄຳຕາມາຫາເຈົ້າບໍ່? ລາວຫາຂ້ອຍ ຈະຢາກໄດ້ກີມນີ້ນະ ແຕ່ດຶກ ລາວປຸກຂ້ອຍເຊົ້ານີ້. ເຈົ້າຕື່ນແລ້ວລະມາ? ກຳລັງຊິຕື່ນ. ກຳລັງຊິຕື່ນ. ໂດຍ. ລາວປຸກຢາກໄດ້ກີມ. ໂດຍ. ຄິດວ່າລາວມາຫາດອກທຸກຄົນ ຕັ້ງກະດີໃຈ. ບໍ່ເນາະ ຢອກເພິ່ນຊື່ໆເນາະ. ແມ່ນໆ. ຢອກເພິ່ນຊື່ໆ. ອ້າຍດອນວ່າເພິ່ນມາຫາທຸກຄົນເນາະ ເຮົາກໍເລີຍເຊື່ອ ສຸດທ້າຍເພິ່ນມາເອົາກີມ. ຫັ້ນຕໍ່ ອ້າຍດອນ ຮັງຕໍ່ ອັນ ຮັງຕໍ່ມັນຢູ່ໃສ? ແມ່ມັນຄືຫຼາຍແທ້? ຈັກ. ເຈົ້າຄືບໍ່ຖາກໃຫ້ລາວ ອັນ ຊໍຄວານ? ລາວຊິເຮັດເອງລາວວ່າ. ລາວຊິເຮັດເອງ? ໂດຍ ລາວຊິເມືອເຮັດເອງຢູ່ພຸ້ນ. ລາວຊິເຮັດເປັນຢູ່ບໍ່ແຫຼະ? ເປັນ ລາວກໍເຮັດຄືກັນເນາະ. ລາວຕັດ ເອົາພ້າວຕັດ ລາວຊິເມືອຜ່າ ເອົາຄ້ອນຜ່າສອງອັນ ແລ້ວທ່ອນສອງອັນ ເປັນສອງທ່ອນ ເປັນສີ່ອັນ. ສີ່ອັນພໍນະ? ສີ່ກະບິງ ແລ້ວຜ່າເຄິ່ງນະ. ລະເຮັດເອົາບາດນີ້. ເຮັດເອົາ ລາວເຮັດແມ່ນໝົດວ່າ. ໄປໄລ່ເບິ່ງອັນນັ້ນກະຕ໊ອບອ້າຍດອນນີ້ທຸກຄົນ. ຄັນວ່າເກາະອອກແລ້ວມັນຖືກຈັກເສັ້ນອ້າຍດອນ? ເບິ່ງ ເບິ່ງ ລອງເບິ່ງເນາະ. ອັນນີ້ສົມມຸດທຸກຄົນເນາະ ສົມມຸດ ໜຶ່ງ ສອງ ສາມ ສີ່ ຫ້າເນາະ. ບໍ່ ຄັນວ່າເກາະເຖີບແບບນັ້ນເດ້ອ້າຍດອນ. ເຖີບທາງນີ້ລົງພີ້ ເຖີບມາພີ້ນີ້ ມັນສັງກະສີ ແບບວ່າສັງກະສີຈັກຟຸດໂຕນີ້ອ້າຍດອນ? ເຈັດ. ເຈັດ. ໂດຍ. ອໍ ຈະມີບໍ່? 7 ຟຸດທຸກຄົນ 7 ຟຸດນີ້ ຄັນເຮົາເກາະເຖີບລົງມານີ້ ນີ້ມັນຊິຖືກຈັກເສັ້ນ? ໄມ້ເບິ່ງ ບ່າວສັນຍາຊິໄລ່ ໜຶ່ງ ສອງ ສາມ ສີ່ ສີ່ເນາະ. ສີ່. ມາທາງນີ້ກໍສີ່ ທາງນັ້ນກໍສີ່ ສີ່ ສີ່ 16 ແມ່ນບໍ່? 16. ແປດ. ຮະ? 12 ກໍເທົ່າໃດ ສີ່ມາ ສາມ ສີ່. ໂອ້ ສາມ ສີ່ 12 ເນາະ. ໂດຍ. ໂອ້ ບ່າວສັນຍາງົງທຸກຄົນ. ບັດນີ້ມາຊື້ອັນນີ້ເນາະ ອັນພັດລົມອັນນີ້ເນາະ ກໍຄືພັດລົມແບບຊີ້ທຸກຄົນ. ໂດຍ. ພັດລົມເນາະ ຄັນວ່າເກາະໃຫ້ເພິ່ນ. ບ່າວສັນຍາຄິດວ່າບໍ່ຢາກໃຫ້ຝົນນີ້ມັນສາດໃສ່ຜ້ານີ້ເຈົ້ານີ້ນະ. ໂດຍ ໂດຍ ໂດຍ. ໃສ່ແພ້ອັນນີ້ທຸກຄົນນີ້. ຄັນວ່າບ່າວສັນຍາມີທຶນມາສົມທົບນີ້ທຸກຄົນເນາະ ບ່າວສັນຍາຢາກໄດ້ເສົາຫຼ່ຽມໃຫ້ເພິ່ນ ເສົາໜ້າ 12 ເນາະ. ໂດຍ. ເພາະວ່າອັນນີ້ມັນບໍ່ທົນທານທຸກຄົນ ອັນນີ້ປີນີ້ສ່ຳນີ້ ບັດປີໜ້າຈັກໜ້ອຍຢ້ານມັນໄປທາງອື່ນເນາະ. ແມ່ນ. ເພາະວ່າມັນເປັນມອດ ມັນດອກທຸກຄົນ. ໂດຍ. ຄັນໜ້າ 12 ນີ້ໜ້າຈະໂອເຄ. ສັງກະສີຊິອອກຈັກຟຸດ? ຊິອອກ 7 ຟຸດ ຄິດວ່າ. ຄັນ 4 ຟຸດມັນສັ້ນໂພດ. ອັນນີ້ຈັກຟຸດ? ໂຕນີ້ຈັກຟຸດ? 10. 10 10 ອັນນີ້ຊິເອົາອອກເຈັດທາງນີ້. ເຈັດແນ່ເລີຍ. ຄັນເຈັດຫັ້ນມັນຖືກເຂົ້າອັນສາມ. ໂດຍ. ແລ້ວກໍ ອັນນີ້ສົມມຸດທຸກຄົນເນາະ ບາງທີອາດຈະໄດ້ກໍມີ. ຊິຍົວສາມໃດ໋ ຊິຍົວສາມ. ເຂົ້າສາມ ເຂົ້າສາມ ແລ້ວກໍມາສອງອັນໜຶ່ງ. ເອົາ ເຈົ້າໄລ່ລອງເບິ່ງດູ ປຽບວ່າມັນຖືກເທົ່າໃດ? ເດີ ໜຶ່ງ ສອງ ສາມ ເປັນຫົກ ເປັນເຈັດ ຂ້າງລະເຈັດ. ເຈັດ. ສາມເຈັດ 21. ສາມເຈັດ 21. 11 ໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເອົ້າ ໃນໃສເຈັດ ໃນໃສ? ເພິ່ນຊິເກາະເຖີບນີ້ເລີຍ ຊິເກາະເຖີບນີ້ລົງ. ເຖີບແລ້ວ ຍັງວ່າມັນກໍຕ້ອງ ເຂົ້ານີ້ມັນຕ້ອງສາມໂຕນີ້ເນາະ. ໂດຍ. ຊິຍົວອັນນີ້ກໍສາມ. ສາມໃນໃສ ສີ່ໄດ້ຂາວນີ້. ບໍ່ ອັນນີ້ມັນຍາວ. ເອີ ມັນສັງກະສີຍາວ. ເອີ ສັງກະສີຍາວເນາະ. ເອີ ຫຼຸດລົງເນາະ. ແມ່ນ ແລ້ວກໍທົດລົງບັດນີ້ ທົດລົງ ແມ່ນ. ເຂົ້າສາມ ຊິຍົວສາມ ແລ້ວກໍຄືສອງອັນໜຶ່ງນີ້ ກໍເປັນເຈັດ. ເຈັດ. ສາມເຈັດກໍ 21. ສາມເຈັດ 21. ບາດນີ້ພັດລົມມັນນີ້ກໍແຜ່ນໜຶ່ງເຮົາມາຜ່າໄດ້ສອງ ກໍໄດ້ແລ້ວແຫຼະ. ສາມແຜ່ນ ສາມແຜ່ນແປດ. ສາມແຜ່ນເນາະ. ໂດຍ. ອັນເຈົ້າເອົາອີ່ຫຍັງຜ່ານີ້ຫັ້ນພໍ່? ເລື່ອຍ. ກັດສະປະນີ້ແຫຼະ. ກັດສະປະ. ປາດໂທ້ ເພິ່ນຊິຂາດອັນນີ້ເນາະ. ໂອ້ ຈົນບືນ. ແມ່ນ ເປັນຊົ່ວໂມງ 2 ຊົ່ວໂມງ. ໄມ້ຜືດເດ້. ໄມ້ນີ້ ຄືໄມ້ກຸ້ງນັ້ນມັນໄຫວໂອ້ ໄມ້ນີ້ໂອ້ຍາກ ໄມ້ຈັກໄມ້ຈັ່ງ. ມັນຊິຖືກຮອດບໍ່ພຽງນີ້ ຄັນວ່າອັນນີ້ນີ້? 7 ຟຸດນີ້ລະ ນີ້ ນີ້ ເຈັດ ເອີ ພໍບໍ່ໃຫ້ມັນສາດຫັ້ນນະ. ໂດຍ ປະມານນີ້ ນີ້. ຫຼືວ່າບໍ່ໄດ້ຍໍເລີຍແມ່ນບໍ່? ບໍ່ໄດ້ຍົກເລີຍ ເອົາເລີຍ. ໃສ່ເບິ່ງເດີ. ຕີນມັນ ມັນໃສ່ແທນບໍ່? ບໍ່ໄດ້ຍົກ ເພາະວ່າເຮັດເກາະຊື່ໆ. ບໍ່ໄດ້ຍົກ. ເອີ ບ່າວລາວວ່າຊິຍົກບໍ່? ບໍ່. ຖາມເບິ່ງ. ເອີ ຖາມຊື່ໆ. ຄັນຍົກຊິຍົກໄດ້ບໍ່ແຫຼະ? ໄດ້ກໍບໍ່ແຮງ. ເຮົາກໍຕອກໄມ້ໃສ່ຕີນມັນແລ້ວກໍງັດຂຶ້ນ. ງັດຂຶ້ນເນາະ. ເພາະວ່າຢ້ານປວກກິນ ທຸກຄົນ ຢ້ານປວກກິນອັນນັ້ນເນາະ. ໃຊ້ເຮັດເຖີບໆ ລອງເບິ່ງດູ ອ້າຍດອນ ເຖີບໆ ລອງເບິ່ງດູ. ອັນນີ້ 7 ຟຸດເນາະ. ໂດຍ 7 ຟຸດ. ມັນກໍບໍ່ໄດ້ອັນນັ້ນປານໃດເນາະ. ໂດຍ ຄອນມັນນີ້ ມັນຊິຖືກຢູ່ບໍ່ ສາມອັນນັ້ນພໍ່ ມັນ ເຂົ້າບໍ່ ເຂົ້າບໍ່? ສາມເນາະ. ເຂົ້າສາມຢູ່ແລ້ວ ສາມຢູ່ແລ້ວ ສອງມັນພັນຫ່າງເນາະ. ເຈົ້າ ເອົາໄວ້ດອນ. ທາງນີ້ກໍເຈັດ ທຸກຄົນຄິດວ່າບໍ່ຢາກໃຫ້ມັນພະຫັ້ນນະ. ຄວາມໝາຍຂອງບ່າວສັນຍາຫັ້ນຄືບໍ່ຢາກໃຫ້ຝົນນີ້ພະໃສ່ແຜ່ນອັນນີ້ ເພາະວ່າຄັນພະໃສ່ແຜ່ນອັນນີ້ມັນກໍຊິບໍ່ທົນແມ່ນບໍ່? ໂດຍ ໂດຍ ໂດຍ. ຊິບໍ່ທົນທຸກຄົນ ມັນອັນນັ້ນ ນ້ຳມັນຊຶມເຂົ້າ ຊຶມເຂົ້າ ມັນກໍເປື່ອຍແມ່ນບໍ່? ໂດຍ. ມັນເກີດເຊື້ອລາຫັ້ນ ໂອ້ຍ ແຮງອັນຕະລາຍໄດ໋ດອນເອີຍ. ແມ່ນ. ເຮົາກໍຍັງຊິເບິ່ງອັນນັ້ນທາງອ້າຍຕົ້ນກ່ອນເນາະທຸກຄົນ ເພາະວ່າເຮົາຍັງເຮັດອັນນັ້ນ ຊື້ໄມ້ເຂົ້າໄປທາງເຮືອນອ້າຍຕົ້ນຢູ່ເນາະ ເບິ່ງວ່າມັນຊິອັນເຫຼືອຫຼາຍປານໃດ ເຮົາຈັ່ງຊິມາເກາະໃຫ້ອ້າຍດອນ ຄິດວ່າເນາະ ຖ້າເບິ່ງບຸນວາສະໜາອ້າຍດອນເນາະທຸກຄົນເນາະ ຄັນເພິ່ນຂະຫຍັນ ຫຼືວ່າເພິ່ນເຮັດດີກໍອາດຈະໄດ້ທຸກຄົນເນາະ. ໂດຍ ແຕ່ບ່າວສັນຍານີ້ຢາກໄດ້ເສົາຫຼ່ຽມໃຫ້ເພິ່ນທຸກຄົນເນາະ ເສົາຫຼ່ຽມ ເສົາໜ້າ 12 ກໍໄດ້ໜ້ອຍໆເນາະ. ໂດຍ ສີ່ເສົາທຸກຄົນ ພໍໄດ້ໃຫ້ເພິ່ນຢູ່ອັນຈັກ 5-6 ປີເນາະ ມັນທົນທານໄປ ອັນນີ້ 2-3 ປີນີ້ກໍໄປທາງອື່ນໄດ້ທຸກຄົນນີ້. ໂດຍ. ສັງກະສີຄູ່ມື້ນີ້ກໍມັນບໍ່ຄືຊ່າງນ້ອຍດອນເນາະ. ແມ່ນ ນີ້ໆ ທຸກຄົນນີ້ ບາງອີ່ຫຼີ. ຮະ ຈີບໄປໂລດໄດ໋. ມັນບາງໆອີ່ຫຼີ ມັນຖືກສົ່ງກໍຂາດນ້ອຍດອນເນາະ. ໂດຍ ໂດຍ. ບໍ່ຮູ້ວ່າມັນເປັນແນວໃດທຸກຄົນ ແຕ່ວ່າສວນນີ້ແລ້ວຄອກໄກ່ພຸ້ນບໍ່ ອ້າຍດອນ? ແລ້ວເຮັດ. ເຈົ້າຊິເຮັດບໍ່ໄດ້ ເຈົ້າຄິດໃນໃຈນີ້ ໃສ່ຕາໜ່າງອ້ອມບໍ່ ຫຼືບໍ່? ຂ້ອຍມີຕາໜ່າງ. ບໍ່ລາວ່າແນວໃດຊັ້ນ? ບໍ່ໄດ້ວ່າແນວໃດ. ໂອ້ ບໍ່ໄດ້ວ່າແນວໃດເນາະ ໂດຍ ທຸກຄົນເນາະ. ຄັນມີຕາໜ່າງແບບນັ້ນຄັກເນາະ ອ້າຍດອນເນາະ. ໂດຍ ໂດຍ ໂດຍ. ຮອບໝົດເລີຍທຸກຄົນ. ຕາໜ່າງກໍຄືແພຂຽວໆຫັ້ນແຫຼະທຸກຄົນ. ຕົວນັ້ນບາລາຄື 20 ແມັດ. 20 ແມັດ ແມັດເທົ່າໃດອ້າຍດອນຫັ້ນນະ? ຈັກ ບໍ່ໄດ້ຖາມເພິ່ນ. ບໍ່ໄດ້ຖາມ. ໂດຍ. ລາງກ່ອນກໍແມັດໜຶ່ງ 1,500. 1,500. 15 15 15 ແມັດໜຶ່ງ 15,000. ແມັດໜຶ່ງ 15,000. ໂດຍ. ໂອ້ ກໍແພງເຕີບເດີ ຄັນອອກແນວນັ້ນເນາະ. ໄປເບິ່ງມັນໜາບໍ່ ມັນເປັນໄປໄດ້ ເບິ່ງໄມ້ກ່ອນທຸກຄົນເອີຍ. ເຮັດຄອກໄກ່ ຄັນວ່າອ້າຍດອນມີໄກ່ນີ້ກໍ ໂອ້ ມັນເຂົ້າໄປເຄຍຜັກໝົດແລ້ວນີ້. ໂດຍ. ແມັດໜຶ່ງ 1,000 ແມັດໜຶ່ງ 15 ເນາະ. ໂດຍ. ແມັດໜຶ່ງ 15,000 ທຸກຄົນ. 15,000. 10 ແມັດນີ້ ມັນຊິຖືກຈັກແມັດ ສວນເຈົ້ານີ້ ເຈົ້າຄິດວ່າ? ຊິໄລ່ເບິ່ງນະ ຮອດ ໂອ້ 20 ແມັດບໍ່ພໍ 20 ແມັດບໍ່ພໍເນາະ. 30 ພໍດີເທື່ອ. 30 ພຸ້ນແຫຼະທຸກຄົນເອີຍ. 30 ນີ້ມັນກໍຖືກຢູ່ 150,000 160,000 ເນາະ. ໂດຍ ປະມານນັ້ນແຫຼະ. ແມ່ນບໍ່? 10 ແມັດກໍ 150,000 20 ແມັດກໍ 300,000 450,000 500,000 ພຸ້ນໃດ໋ ອ້າຍດອນ. ແສນ ແມ່ນ 500,000. 500,000 ພຸ້ນໃດ໋. ໂດຍ 500,000. ອັນນີ້ເທົ່າໃດບໍ່ລະ ຊື້ນີ້ຈັກແສນ? ທັງໄຟບັດທັງແມ່ນ 500,000. ລວມ 500,000 ທັງໄຟບັດທັງນີ້ ກໍເອົາຂຶ້ນບໍ່ຫຼາຍ ເອົາຂຶ້ນພຽງນີ້ໜ້ອຍດອນເນາະ. ກໍເອົາພຽງໄມ້ເອົາ ພໍລູກໄກ່ບໍ່ ໂດຍ ຕົ້ນເນາະ. ໂດຍ. ຫຼືວ່າມັນສູງບໍ່? ມັນສູງຢູ່ບໍ່? ສູງຢູ່ ພຽງ ສຸດ ໂອ້ ສຸດກໍແຮງດີແລ້ວເນາະ. ດຶງຊຸດ ດຶງແຂງຊຸດ. ອັນນີ້ຄັນວ່າວາສະໜາເພິ່ນມີ ທຸກຄົນອາດຈະໄດ້ເນາະ ແຕ່ວ່າໃນໃຈກໍຢາກໄດ້ໃຫ້ເພິ່ນ. ໂອ້ ສີຂາວກໍມີ ສີຂາວຫັ້ນແມັດເທົ່າໃດນະ? ສູງ ສູງ. ອັນນີ້ກໍສູງໄດ໋ດອນຫວາ? ສູງ. ສູງໜ້ອຍດອນເນາະ. ມາເບິ່ງອ້າຍດອນຄົນຂະຫຍັນທຸກຄົນເອີຍ ມື້ນີ້ເນາະ. ແມ່ນ. ກໍຄືທາງເຮົາກໍຢາກອັນ ຄັນມີງົບເຂົ້າມາກໍເຮົາກໍຢາກຊື້ອັນນັ້ນໃຫ້ເພິ່ນເນາະທຸກຄົນເນາະ ກໍຄືຕາໜ່າງໄປຊັ້ນແຫຼະ ພໍເພິ່ນເຮັດຮົ້ວ ໂດຍ ພໍໄດ້ປູກຜັກປູກຫຍ້າ ພໍໄດ້ກິນທຸກຄົນ. ຄັນມັນຫຼາຍກໍຂາຍໄປນຳໜ້ອຍດອນເນາະ. ໂດຍ ໂດຍ. ແຕ່ວ່າຊ່ວງນີ້ເພິ່ນຊິເຮັດຄອກໄກ່ໃຫ້ມັນສຳເລັດກ່ອນທຸກຄົນ ຈັ່ງເຮົາຊິໄດ້ມາເບິ່ງທາງເຮືອນລາວອີກເທື່ອໜຶ່ງເນາະ. ໂດຍ. ຄັນຜູ້ໃດຢາກຊ່ວຍເຫຼືອລາວ ທຸກຄົນກໍຕິດຕໍ່ມາຫາບ່າວສັນຍາໄດ້ ເລັກໆນ້ອຍໆກໍໄດ້ເນາະ ບໍ່ຕິອັນຂອງທ່ານໜ້ອຍດອນເນາະ. ໂດຍ. ມີແຕ່ບ່າວສັນຍາຊິລວບລວມເງິນ ແລ້ວກໍຢາກເຮັດອັນ ຄັນມີເງິນເນາະທຸກຄົນເນາະ ບ່າວສັນຍາກໍຢາກຊື້ເສົາສີ່ຫຼ່ຽມໃຫ້ເພິ່ນເນາະ ກໍຄືຢາກຊື້ຈັກສີ່ເສົາສີ່ຕົ້ນທຸກຄົນ. ໂດຍ. ແຕ່ວ່າເສົາອັນນີ້ນີ້ມັນບໍ່ດົນ ມັນກະດອກເນາະ ອ້າຍດອນເນາະ. ມັນດອກທຸກຄົນນີ້ເນາະ ມັນຂຶ້ນແບບນີ້ທຸກຄົນເນາະ. ປ່ຽນບໍ່ໄດ້ເສົານີ້ ມັນຂຶ້ນເນາະ. ພຸ້ນກະແມ່ນ ຄັນວ່າມັນບໍ່ໄດ້ແລ້ວກະເຮົາກະອາດຈະໄດ້ຍົກຂຶ້ນເນາະ ອ້າຍດອນເນາະ. ໂດຍ ໂດຍ. ຕັດພຽງໄປຊີ້ເລີຍບໍ່? ຍົກຂຶ້ນບໍ່ ບໍ່ຕັດເລີຍນະ. ຍົກຂຶ້ນເລີຍເນາະ. ຍົກຂຶ້ນເລີຍ. ຄັນຕັດມັນຊິຕ່ຳເນາະ. ຍົກຂຶ້ນເລີຍ ນີ້ວາງຕີນຕັ້ງໃສ່ ວາງຕີນ ຕັ້ງແບບຊີ້ເລີຍເນາະ. ໂດຍ. ມັນສູງເຕີບບໍ່ນີ້? ສູງ 70 ພຸ້ນ. ຜູກອູໃນຕາລາງກະໄດ້ ເພິ່ນວ່າ 70 ພັງຫາ. ໂດຍ. ປາດໂທ້ ສູງອີ່ຫຼີທຸກຄົນເອີຍ. ຍົກຂຶ້ນພີ້ເລີຍ. ແມ່ນ. ເອົາ ຈັ່ງໃດກໍສູ້ໆເດີອ້າຍດອນເດີ. ໂດຍ ໂດຍ. ຈັ່ງໃດກໍສູ້ໆທຸກຄົນເອີຍ ເຮົາກໍຊິມາແວະຖ່າຍເພິ່ນຕະຫຼອດນີ້ແຫຼະ ມື້ນີ້ເພິ່ນວ່າຊິໄປຕັດໄມ້ໃຫ້ມັນສຳເລັດເສັດສິ້ນເນາະ. ໂດຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະ ຜູ້ໃດເບິ່ງຄລິບນີ້ກໍຝາກກົດໄລກົດແຊໃຫ້ອ້າຍດອນເພິ່ນແດ່ທຸກຄົນເນາະ ແລ້ວກໍຝາກໄປຕິດຕາມບ່າວສັນຍາ ເພື່ອບໍ່ພາດຄລິບໃໝ່ໆຂອງອ້າຍດອນເນາະທຸກຄົນເນາະ. ເອົາ ສຳລັບຄລິບນີ້ກໍຊິໄດ້ຈົບພຽງເທົ່ານີ້ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໂດຍ ໂດຍ.